ຫ້າປະເທດທີ່ມີຄວາມຄ້າຍຄືກັບປະເທດລາວຫຼາຍທີ່ສຸດ. ອັນດັບຫ້າ ປະເທດເນປານ. ເນປານມີຄວາມຄ້າຍຄືກັນກັບລາວ ຍ້ອນວ່າເປັນອີກປະເທດທີ່ມີພູດອຍບໍ່ມີທາງອອກສູ່ທະເລ ແລະ ມີຊາຍແດນຕິດກັບຈີນ. ປະຊາຊົນສ່ວນໃຫຍ່ນັບຖືສາສະໜາຮິນດູ, ແຕ່ພຸດທະສາສະໜາຍັງປະຕິບັດຢູ່ທີ່ນັ້ນເຊັ່ນດຽວກັນ. ຄວາມແຕກຕ່າງທີ່ໃຫຍ່ຫຼວງອັນໜຶ່ງແມ່ນວ່າ ເຊື້ອສາຍຂອງຊາວເນປານມີຄວາມແຕກຕ່າງກັນຢ່າງຫຼວງຫຼາຍຈາກຊາວລາວ. ເຂົາເຈົ້າມີເຊື້ອສາຍອາຊີຕາເວັນອອກໜ້ອຍກວ່າ. ອັນດັບສີ່ ປະເທດໄທ. ໄທ ແລະ ລາວລ້ວນເຄີຍເປັນສ່ວນໜຶ່ງຂອງອານາຈັກຂະເໝນ. ພາສາໄທ ແລະ ລາວເປັນພາສາທີ່ເຂົ້າໃຈກັນໄດ້ ແລະ ລະບົບການຂຽນແມ່ນຂ້ອນຂ້າງຄ້າຍຄືກັນ. ເຖິງຢ່າງໃດກໍຕາມ, ມີພຽງແຕ່ປະມານເຄິ່ງໜຶ່ງຂອງປະຊາກອນລາວທີ່ເວົ້າພາສາລາວ, ແຕ່ວ່າໄທມີຄວາມພັດທະນາຫຼາຍກວ່າລາວ. ນອກນັ້ນຍັງມີດິນທຳກິນຫຼາຍກວ່າ ແລະ ພື້ນທີ່ປ່າໜ້ອຍກວ່າ. ແລະ ປະເທດໄທຂັບລົດໄປທາງຊ້າຍ ແລະ ໃຊ້ແກັສທຳມະຊາດເພື່ອສ້າງໄຟຟ້າ, ບໍ່ເໝືອນກັບປະເທດລາວທີ່ໃຊ້ພະລັງງານນ້ຳໃນການຜະລິດໄຟຟ້າ. ອັນດັບສາມ ປະເທດຫວຽດນາມ. ຫວຽດນາມ ແລະ ລາວເຄີຍເປັນສ່ວນໜຶ່ງຂອງອິນດູຈີນຂອງຝຣັ່ງ ແລະ ເປັນລັດສັງຄົມນິຍົມພັກດຽວຄືກັນກັບປະເທດລາວ. ເຖິງແມ່ນວ່າຫວຽດນາມເປັນປະເທດທີ່ນັບຖືສາສະໜາພຸດ, ຊາວຫວຽດນາມນັບຖືສາສະໜາພຸດນິກາຍມະຫາຍານ, ຕ່າງກັບປະເທດລາວທີ່ນັບຖືສາສະໜາພຸດນິກາຍເຖລະວາດ. ທັງສອງປະເທດແມ່ນປະເທດທີ່ປູກເຂົ້າ ແລະ ກິນເຂົ້າ. ເຖິງຢ່າງໃດກໍຕາມ, ຫວຽດນາມມີຄວາມພັດທະນາຫຼາຍກວ່າ ແລະ ເປັນປະເທດຕິດທະເລ. ນອກຈາກນັ້ນ, ພາສາຫວຽດນາມໃຊ້ຕົວອັກສອນລາຕິງ. ອັນດັບສອງ ປະເທດມຽນມາ ຫຼື ພະມ້າ. ມຽນມາເປັນອີກປະເທດໜຶ່ງທີ່ປະຕິບັດສາສະໜາພຸດນິກາຍເຖລະວາດ. ທັງສອງປະເທດແມ່ນຂ້ອນຂ້າງເປັນພູເຂົາ ແລະ ບໍ່ມີຕົວເມືອງຫຼາຍ. ຄວາມແຕກຕ່າງອັນໃຫຍ່ຫຼວງອັນໜຶ່ງແມ່ນພະມ້າເຄີຍເປັນສ່ວນໜຶ່ງຂອງອິນເດຍຂອງອັງກິດ. ສະນັ້ນມັນມີອິດທິພົນຂອງອັງກິດຫຼາຍກວ່າປະເທດລາວ, ຊຶ່ງຖືກຕົກເປັນອານານິຄົມຂອງຝຣັ່ງ. ເຖິງແມ່ນວ່າທັງສອງປະເທດໃຊ້ລະບົບການຂຽນທີ່ມາຈາກຕົວອັກສອນແກຣນຕາ, ແຕ່ພາສາລາວກັບພາສາພະມ້າແມ່ນບໍ່ກ່ຽວຂ້ອງ. ມາຕໍ່ທີ່ອັນດັບໜຶ່ງ ປະເທດກຳປູເຈຍ. ກຳປູເຈຍ ແລະ ລາວລ້ວນເຄີຍເປັນສ່ວນໜຶ່ງຂອງອານາຈັກຂະເໝນ ແລະ ອິນໂດຈີນຂອງຝຣັ່ງ. ສະນັ້ນ, ປະເທດຕ່າງໆຈຶ່ງມີຄວາມຄ້າຍຄືກັນທາງດ້ານປະຊາກອນ ແລະ ວັດທະນະທຳ. ລາວກັບກຳປູເຈຍຍັງມີວັນພັກລັດຖະການທີ່ຄ້າຍຄືກັນ ເຊັ່ນ ວັນປີໃໝ່ໃນເດືອນເມສາ, ວັນວິສາຂະບູຊາ ແລະ ວັນແມ່ຍິງສາກົນ. ທັງສອງປະເທດມີລະດັບຄວາມພັດທະນາທີ່ໃກ້ຄຽງກັນ. ແນວໃດກໍຕາມ, ປະເທດລາວບໍ່ມີທາງອອກສູ່ທະເລ ແລະ ເປັນພູຜາຫຼາຍ. ທັງໝົດນີ້ແມ່ນປະເທດທີ່ມີຄວາມຄ້າຍຄືກັບປະເທດລາວຫຼາຍທີ່ສຸດ. ມື້ອື່ນເຮົາຈະມາພົບກັບປະເທດທີ່ມີຄວາມແຕກຕ່າງຈາກປະເທດລາວຫຼາຍທີ່ສຸດ. ຂອບໃຈຫຼາຍໆສຳລັບການຊົມມາຈົນຈົບ. ຖ້າຖືກໃຈ, ຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອບໍ່ພາດຕອນຕໍ່ໄປ. ພົບກັນໃໝ່ໃນເນື້ອຫາຕໍ່ໄປຂອງສັງຄົມມຸມມອງໃໝ່, ຊ່ອງທີ່ຈະນຳທ່ານໄປເຫັນໂລກໃນມຸມມອງທີ່ແຕກຕ່າງ.